ສະບາຍດີພີ່ນ້ອງ, ມື້ນີ້ກະຊິມາສອນໂຫຼດເກມ GTA San Andreas ເນາະ. ແອັບທີ່ເຮົາຕ້ອງມີຄື ES File Player ຫາໂຫຼດໄດ້ຕາມ Play Store. ພໍໂຫຼດເສັດ ພໍໂຫຼດແລ້ວກະ ແລ້ວຊິບອກ ພໍທ່ານໂຫຼດ ລິງໃຕ້ຄລິບນີ້ເນາະ ລິງນີ້ ລິງ APK ແລ້ວກະລິງ Data ນີ້ Data ນີ້ເນາະ ນີ້ເນາະ 600 MB ເນາະ. ແລ້ວກໍກົດດາວໂຫຼດເລີຍ. ດຽວຊິຖິ້ມລິງໄວ້ໃຕ້ຄລິບ description. ແຕ່ວ່າເຮົາໄດ້ທຳການຕິດຕັ້ງແລ້ວກະຄົງຊິບໍ່ເປັນຫຍັງເນາະ. ຕອນນີ້ເຮົາຕ້ອງເຂົ້າມາໃນ ES File Player ທີ່ດາວໂຫຼດແລ້ວ ແລ້ວກໍເຂົ້າໄປທີ່ໝ່ອງທີ່ທ່ານດາວໂຫຼດ, ແຕ່ວ່າເຮົາດາວໂຫຼດໄວ້ທີ່ເມກາ ເມກາ ນີ້ຕົວ APK ແລ້ວກະ ດຽວ ນີ້ໂຕ Data ເຮົາໂຫຼດໄວ້ໃນເຄື່ອງເນາະ ໂດຍໃນກາດ ໂຫຼດມາກະຊິໄດ້ໂຕນີ້ມາເນາະ ແລ້ວກະທຳການແຕກໄຟລ໌ ກົດໄປທີ່ເພີ່ມເຕີມ ແລ້ວກະແຕກໄຟລ໌ໄປທີ່ຕົກລົງ ແຕ່ເຮົາຊິຂໍຍົກເລີກ ເພາະວ່າເຮົາແຕກໄຟລ໌ແລ້ວ. ແຕກໄຟລ໌ແລ້ວກະຊິໄດ້ໄຟລ໌ໂຕນີ້ມາເນາະ ໄດ້ໄຟລ໌ໂຕນີ້ມາແລ້ວກະທຳການແຕກໄຟລ໌ອີກເທື່ອໜຶ່ງ ແຕກໄຟລ໌ໄປທີ່ ແລ້ວກະຕົກລົງ. ຈາກນັ້ນກໍຊິໄດ້ໂຕນີ້ມານີ້ເນາະ ນີ້ ໂຕນີ້ມາແລ້ວກະເຂົ້າມາ ແລ້ວກະເຮົາໄດ້ທຳການຍ້າຍ ດຽວ ນີ້ເນາະ ດຽວຂໍຍ້າຍກ່ອນຄາວໜຶ່ງເນາະ. ຕອນທຳອິດມັນຊິມີໄຟລ໌ນີ້ມາເນາະ ນີ້ ດຽວໃຫ້ເຂົ້າໄປນີ້ເນາະ ນີ້ເຂົ້າໄປນີ້ເນາະ ແລ້ວກະເອົາໄຟລ໌ໂຕນີ້ມາ ກົດຄ້າງ ທຳການຕັດ ເລື່ອນມາທາງນີ້ ດຽວເລື່ອນກັບໄປ ເຂົ້າໄປທີ່ Android Data ແລ້ວກະວາງ ຖ້າໄວກະຊິຂໍໂທດ ຖ້າມີສຽງລົບກວນອີ່ຫຍັງກະຢ່າຖືສາ ບໍ່ແມ່ນສຽງໝູສຽງໝາ ສຽງຄົນ ສຽງເປັດສຽງໄກ່. ດຽວຊິຂໍຕັດຄລິບຕອນດາວໂຫຼດແລ້ວ. ພໍເຮົາຍ້າຍເສັດກະທຳການຕິດຕັ້ງ ທຳການເສັດການຕິດຕັ້ງ ມັນບໍ່ຄືເຂົ້າໄປທີ່ເມກາ ເມກາດາວໂຫຼດ ຕິດຕັ້ງຕົວ APK. ກົດຕິດຕັ້ງເນາະ ແຕ່ວ່າເຮົາຊິຂໍຍົກເລີກ ເພາະເຮົາຕິດຕັ້ງແລ້ວ. ຈາກນັ້ນເຂົ້າເກມໄດ້ເລີຍ ສາມາດເຮັດພາລະກິດໄດ້. ກົດອອບລາຍ ສົດ. ນີ້ເນາະ ສາມາດຫຼິ້ນໄດ້ 100% ເຮົາກໍຫຼິ້ນຕໍ່ຕົວເກົ່າ. ອັນນີ້ກະກຳລັງເຮັດພາລະກິດເນາະ. ກະຊິຂໍຈົບຄລິບພຽງເທົ່ານີ້. ຢ່າລືມກົດໄລ ແລະ ກົດຕິດຕາມ. ແລ້ວພົບກັນຄລິບໜ້າ.